ມະຫາວິທະຍາໄລສະຫວັນນະເຂດ ເຊິ່ງເປັນສະຖາບັນການສຶກສາຊັ້ນສູງທີ່ນຳໜ້າຂອງປະເທດ ກໍກຽມພັດທະນາຫຼາຍດ້ານ ທາງດ້ານວິໄສທັດ ເພື່ອສ້າງສິ່ງໂດດເດັ່ນ ແລະ ສະພາບແວດລ້ອມທີ່ໂດດເດັ່ນ. ເຊິ່ງໃນຕອນບ່າຍຂອງວັນທີ 2 ເມສາ 2026 ມະຫາວິທະຍາໄລສະຫວັນນະເຂດ ໄດ້ໄຂກອງປະຊຸມວິສາມັນສະພາມະຫາວິທະຍາໄລສະຫວັນນະເຂດຄັ້ງທີ 10 ຊຸດທີ 2 ຈັດຂຶ້ນທີ່ຫ້ອງປະຊຸມຄະນະວິສະວະກຳສາດ ວິທະຍາເຂດໜອງຜື ໂດຍໄດ້ຮັບກຽດຈາກທ່ານ ບົວສອນ ບຸບຜາວັນ ປະທານສະພາມະຫາວິທະຍາໄລສະຫວັນນະເຂດ, ອະດີດນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນປະທານ ແລະ ກ່າວໄຂກອງປະຊຸມໃນຄັ້ງນີ້. ກອງປະຊຸມດັ່ງກ່າວໄດ້ຮັບກຽດເຂົ້າຮ່ວມຈາກບັນດາຜູ້ນຳ ແລະ ຕາງໜ້າຈາກຫຼາຍພາກສ່ວນ, ນຳໂດຍທ່ານ ຮອງສາດສະດາຈານ ປະລິນຍາເອກ ສິດທິໄຊ ໄຊຍະວົງ ຮອງປະທານສະພາມະຫາວິທະຍາໄລສະຫວັນນະເຂດ, ຮັກສາການແທນຜູ້ອຳນວຍການມະຫາວິທະຍາໄລສະຫວັນນະເຂດ, ພ້ອມດ້ວຍທ່ານຫົວໜ້າກົມການສຶກສາຊັ້ນສູງ ກະຊວງສຶກສາທິການ ແລະ ກິລາ, ຕາງໜ້າຫ້ອງວ່າການແຂວງສະຫວັນນະເຂດ, ຜູ້ປະກອບການພາກທຸລະກິດ ແລະ ສະມາຊິກສະພາມະຫາວິທະຍາໄລສະຫວັນນະເຂດ. ທ່ານ ບົວສອນ ບຸບຜາວັນ ໄດ້ມີຄຳເຫັນກ່າວໄຂກອງປະຊຸມ ໂດຍເນັ້ນໃຫ້ເຫັນຄວາມສຳຄັນຂອງການສຶກສາຊັ້ນສູງ ໃນຖານະກຳລັງແຮງຂັບເຄື່ອນການພັດທະນາທ້ອງຖິ່ນ ແລະ ຊາດ, ໂດຍລະບຸວ່າ ມະຫາວິທະຍາໄລສະຫວັນນະເຂດ ມີບົດບາດສຳຄັນໃນການສ້າງຊັບພະຍາກອນມະນຸດທີ່ມີຄຸນນະພາບ ເພື່ອຮັບໃຊ້ການພັດທະນາເສດຖະກິດສັງຄົມຂອງແຂວງສະຫວັນນະເຂດ ແລະ ປະເທດຊາດໂດຍລວມ. ທ່ານຍັງໄດ້ຊຸກຍູ້ໃຫ້ທຸກພາກສ່ວນຮ່ວມແຮງຮ່ວມໃຈ ສ້າງເງື່ອນໄຂທີ່ເອື້ອອຳນວຍໃຫ້ແກ່ການຈັດຕັ້ງປະຕິບັດແຜນຍຸດທະສາດໃຫ້ບັນລຸຕາມເປົ້າໝາຍທີ່ວາງໄວ້. ກອງປະຊຸມຄັ້ງນີ້ມີການຫາລືວຽກສຳຄັນ ເພື່ອນຳສະເໜີໃຫ້ສະພາປະຊາຊົນແຂວງຮັບຮອງ ແລະ ປະກາດໃຊ້ຢ່າງເປັນທາງການໃນຕໍ່ໜ້າ, ໂດຍມີການພິຈາລະນານະໂຍບາຍ, ໂດຍສະເພາະການນຳສະເໜີປ່ຽນຊື່ມະຫາວິທະຍາໄລສະຫວັນນະເຂດ ມາເປັນມະຫາວິທະຍາໄລໜູຮັກພູມສະຫວັນ, ນຳສະເໜີປັບປຸງໂຄງສ້າງຄະນະ ເພື່ອປ່ຽນຊື່ຄະນະວິທະຍາສາດທຳມະຊາດ ມາເປັນຄະນະວິທະຍາສາດທຳມະຊາດ ແລະ ສຸຂະພາບ ເພື່ອຂະຫຍາຍຂອບເຂດການຮຽນການສອນ, ນຳສະເໜີໂລໂກ້ໃໝ່ຂອງມະຫາວິທະຍາໄລ ເພື່ອສ້າງເອກະລັກທີ່ທັນສະໄໝ, ພິຈາລະນາສ້າງສະຖາບັນຄົ້ນຄວ້າດ້ານວິທະຍາສາດ, ເຕັກໂນໂລຊີ ແລະ ສົ່ງເສີມວິຊາການ ພ້ອມທັງຫ້າສູນທີ່ຂຶ້ນກັບມະຫາວິທະຍາໄລ ມີການຄົ້ນຄວ້າປະກອບຄຳຄິດເຫັນ ເພື່ອນຳສະເໜີຂັ້ນເທິງຮັບຮອງຕຳແໜ່ງປະລິນຍາເອກກິດຕິມະສັກ ຈຳນວນ 16 ທ່ານ, ຮັບຮອງແຜນຍຸດທະສາດ, ແຜນພັດທະນາມະຫາວິທະຍາໄລສະຫວັນນະເຂດ ໄລຍະ 2026 ຫາ 2030. ໃນກອງປະຊຸມ ທ່ານປະລິນຍາເອກ ນາງ ເພັດສະໝອນ ຂັດຕິຍະວົງ ຮອງຜູ້ອຳນວຍການມະຫາວິທະຍາໄລສະຫວັນນະເຂດ ໄດ້ລາຍງານສະພາບລວມຂອງມະຫາວິທະຍາໄລ ກວມເອົາຜົນການຈັດຕັ້ງປະຕິບັດວຽກງານທີ່ຜ່ານມາໃນດ້ານວິຊາການ, ການຄົ້ນຄວ້າວິທະຍາສາດ, ການຮ່ວມມືກັບຕ່າງປະເທດ ແລະ ການພັດທະນາໂຄງລ່າງພື້ນຖານ, ພ້ອມທັງນຳສະເໜີແຜນຍຸດທະສາດຂອງມະຫາວິທະຍາໄລ ສຳລັບໄລຍະ 2026 ຫາ 2030 ທີ່ຄາດໝາຍໄວ້ຢ່າງລະອຽດ ໃນທິດທາງເສີມຂະຫຍາຍຄຸນນະພາບການສຶກສາ, ການຍົກລະດັບສີມືຄູອາຈານ, ການຂະຫຍາຍຄວາມຮ່ວມມືກັບຂະແໜງການຕ່າງໆ ແລະ ການພັດທະນາມະຫາວິທະຍາໄລໄປສູ່ຄວາມເປັນສາກົນ. ມະຫາວິທະຍາໄລສະຫວັນນະເຂດ ມີພະນັກງານທັງໝົດ 315 ທ່ານ, ຍິງ 145 ທ່ານ, ລະດັບການສຶກສາປະລິນຍາເອກ 23 ທ່ານ, ຍິງ 8 ທ່ານ, ປະລິນຍາໂທ 206 ທ່ານ, ຍິງ 91 ທ່ານ, ປະລິນຍາຕີ 82 ທ່ານ, ຍິງ 43 ທ່ານ. ສ່ວນນັກສຶກສາປັດຈຸບັນແຕ່ປີ 1 ຫາປີ 4 ມີທັງໝົດ 1,515 ຄົນ, ຍິງ 876 ຄົນ. ໃນນີ້ນັກສຶກສາປະລິນຍາໂທເພີ່ມຂຶ້ນ 30 ສ່ວນຮ້ອຍ ແລະ ນັກສຶກສາປະລິນຍາຕີເພີ່ມຂຶ້ນ 15 ສ່ວນຮ້ອຍ. ເນື່ອງຈາກການນຳແຂວງມີການຊຸກຍູ້ ລວມທັງພາກທຸລະກິດ ແລະ ການໂຄສະນາຜ່ານອອນລາຍ. ສະມາຊິກສະພາ ແລະ ຜູ້ເຂົ້າຮ່ວມໄດ້ຮ່ວມກັນສົນທະນາ, ປຶກສາຫາລື ແລະ ນຳສະເໜີຄຳຄິດເຫັນ ເພື່ອເຮັດໃຫ້ທິດທາງ ແລະ ແຜນດຳເນີນງານຂອງມະຫາວິທະຍາໄລມີຄວາມຮັດກຸມ ແລະ ໃຫ້ສອດຄ່ອງກັບສະພາບຄວາມເປັນຈິງຢູ່ທ້ອງຖິ່ນ, ພ້ອມທັງຕອບສະໜອງຕໍ່ຄວາມຕ້ອງການຂອງຕະຫຼາດແຮງງານ, ກອງປະຊຸມວິສາມັນສະພາມະຫາວິທະຍາໄລສະຫວັນນະເຂດຄັ້ງນີ້ ຖືເປັນໂອກາດສຳຄັນໃນການທົບທວນ ກໍຄືກຳນົດທິດທາງ ແລະ ຍຸດທະສາດໃໝ່ ທີ່ຈະຊ່ວຍຍົກລະດັບມາດຕະຖານ ແລະ ຊື່ສຽງຂອງມະຫາວິທະຍາໄລສະຫວັນນະເຂດໃຫ້ຍິ່ງໃຫຍ່ ແລະ ໝັ້ນຄົງຕໍ່ໄປໃນອະນາຄົດ.